ສະບາຍດີ, ມື້ນີ້ມາພົບກັບພະສີໂຫ ຜູ້ມີສິດປະເສີດເຊັ່ນເກົ່າເຊັ່ນເຄີຍເນາະ. ພະສີໂຫຊິພາມາເບິ່ງສວນດອກໄມ້, ພາມາເບິ່ງສວນດອກໄມ້ຕອນແລງຂອງວັນສຸກ, ຂອງວັນສຸກ, ຂອງວັນສຸກ ວັນທີ 31 ເດືອນທີ 8 2026 ເນາະ. ມາຖ່າຍພາບບັນຍາກາດສວນດອກໄມ້, ມາຖ່າຍພາບບັນຍາກາດສວນດອກໄມ້ໃຫ້ດູໃຫ້ຊົມເນາະ, ມາຖ່າຍພາບສວນດອກໄມ້ໃຫ້ດູໃຫ້ຊົມ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດແດ່ເດີ, ກົດໄລກົດແຊເນາະ, ກົດຕິດຕາມແດ່ເນາະ, ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດແດ່. FC ລາວ ໄທ ແລະ ຕ່າງປະເທດ ໃຫ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດ, ບຸນມີສິດປະເສີດໃຫ້ແດ່ເນາະ. ຝາກຕິດຕາມໃຫ້ແດ່ເດີ, ກົດໄລກົດແຊເນາະ. ພາບບັນຍາກາດສວນດອກໄມ້ມາໃຫ້ດູໃຫ້ຊົມ, ໃຫ້ FC ລາວ ໄທ ແລະ ຕ່າງປະເທດເຂົ້າດູເຂົ້າຊົມເນາະ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດເດີ FC ລາວ ໄທ ແລະ ຕ່າງປະເທດ. ຂໍໃຫ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດແດ່ເນາະ. ຝາກຕິດຕາມແດ່ເດີ ກົດໄລກົດແຊເນາະ ກົດຕິດຕາມແດ່ເນາະ ເປັນກຳລັງໃຈພະສີໂຫ ບຸນມີສິດປະເສີດເນາະ. ໄດ້ເອົາບັນຍາກາດສວນດອກໄມ້ມາໃຫ້ດູໃຫ້ຊົມ ໃຫ້ FC ລາວ ໄທ ຕ່າງປະເທດເຂົ້າດູເຂົ້າຊົມເນາະ. ສວນດອກໄມ້ 10 ໂມງ ໃຫ້ດູໃຫ້ຊົມພາບບັນຍາກາດຍາມມື້ແລງ. ເອົາພາບບັນຍາກາດສວນດອກໄມ້ມາໃຫ້ດູໃຫ້ຊົມ ໃຫ້ FC ລາວ ໄທ ຕ່າງປະເທດເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດເນາະ. ຝາກຕິດຕາມໃຫ້ເດີ ຝາກຕິດຕາມຊ່ອງ ຢູທູບຂອງພະສີໂຫ ບຸນມີໄຊ ສີປະເສີດແດ່ໆ ກົດໄລກົດແຊເນາະ ເປັນກຳລັງໃຈໃຫ້ແດ່ເດີ ເປັນກຳລັງໃຈໃຫ້ພະສີໂຫ ບຸນມີ ສີປະເສີດເນາະ. ຍາມມື້ແລງຂອງວັນສຸກ ວັນທີ 31 ເດືອນທີ 8 2026 ໄລ່ເອົາພາບບັນຍາກາດສວນດອກໄມ້ 10 ໂມງ ມາໃຫ້ເອັຟຊີລາວ ໄທ ແລະ ຕ່າງປະເທດເຂົ້າດູເຂົ້າຊົມ. ພາບບັນຍາກາດສວນດອກໄມ້ 10 ໂມງເນາະ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສີປະເສີດເດີ ເອັຟຊີລາວ ໄທ ແລະ ຕ່າງປະເທດ ຂໍໃຫ້ຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສີປະເສີດໃຫ້ແດ່ເນາະ ກົດໄລກົດແຊໃຫ້ເນາະ ກົດຕິດຕາມໃຫ້ແດ່ເດີ ເປັນກຳລັງໃຈໃຫ້ພະສີໂຫແດ່ເດີ ພໍໄດ້ໃຫ້ຜ່ານໄວໆເນາະ ຂໍໃຫ້ໄດ້ຜ່ານໄວໆເດີ. ຄລິບນີ້ກໍພະສີໂຫຂໍລາໄປກ່ອນ ບາຍບາຍ.